ອັນນີ້ຄືໂສມໜ້າຜູ້ໂຊກຮ້າຍ ໃຫ້ພວກເຈົ້າທາຍລອງເບິ່ງວ່າຢູ່ນີ້ຄືຢູ່ໃສນີ້ນະ. ຢູ່ນີ້ຄືຈຸດຊົມວິວຂອງເມືອງວັງວຽງເນາະ ໃຫ້ພວກເຈົ້າທາຍລອງເບິ່ງວ່າຢູ່ນີ້ຄືຢູ່ໃສນີ້ນະ. ດຽວຊິພາຍ່າງຕໍ່ ຕອນນີ້ເຮົາຂຶ້ນມາປະມານ 500 ແມັດເນາະ ສູງເຕີບ ຍັງມີຕໍ່ອີກ ໄປເນາະ ໄປອີກ ຊິເປັນແນວໃດ? ຜູ້ໃດຊິມາທ່ຽວ ຊິມາປີນຜາຢູ່ວັງວຽງນີ້ນະ ເບິ່ງເດີນີ້ນະ ມັນມືດນີ້ນະ ທາງເດີນຂຶ້ນມາກະຄ່ອນຂ້າງຈະຍາກລຳບາກ ແລ້ວກະໄກເຕີບເນາະ. ນ້ຳດື່ມ ຕອນນີ້ຕ້ອງການນ້ຳດື່ມດ່ວນ. ບໍ່ ວິດີໂອ ດຽວຊິເອົາລົງຢູທູບ. ອັນນີ້ຖ່າຍວິດີໂອເດີນທາງຮ່ວມກັບຄົນງາມຫັ້ນເນາະ. ໄດ້ຍິນແຕ່ສຽງຢູ່ທາງແຈ ເບິ່ງນະ ໃສແມ່ນຄົນເຮົາລະ. ອັນນີ້ຄືນັກທ່ອງທ່ຽວ ລາວຍ່າງລົງໄປເມື່ອກີ້ນີ້ ລາວບອກວ່າ ຊຸມເຈົ້າຄັນໄປທາງນີ້ນະມັນໂຄ້ງ ໃຫ້ຊຸມເຮົານີ້ຍ່າງລັດຂຶ້ນໄປທາງນີ້. ເຢ້ ເຮົາຂຶ້ນມາໄດ້ 600 ແມັດແລ້ວ ນີ້ຄືປ້າຍເນາະ. ແຕ່ວ່າທາງເສັ້ນນີ້ຄ່ອນຂ້າງສູງຊັນ ແລະ ອັນຕະລາຍເນາະ ແຕ່ວ່າມັນເປັນລັດ ມັນຈະບໍ່ໄກ ຕົວນີ້ມັນຈະໄດ້ໂຄ້ງອອກໄປ. ແຕ່ວ່າເຮົາບໍ່ໄປທາງອ້ອມ ເຮົາຊິໄປທາງລັດ. ມີຄົນບອກເຮົາມາວ່າລັດໄປໂລດ. ຕອນນີ້ພວກເຮົາຢູ່ເທິງຜາເງິນເນາະ. ຫຼາຍຄົນສົງໄສເວລາແນມຂຶ້ນໄປເທິງພູຫັ້ນນະ ວ່າບັນຍາກາດ ຫຼືວ່າສະພາບຢູ່ເທິງພູມັນເປັນແນວໃດນີ້ນະ. ຊິຖ່າຍໃຫ້ເບິ່ງນີ້ນະ. ອັນນີ້ຄືພູສູງ ພູສູງ 600 ແມັດ ແຕ່ວ່າອັນນັ້ນມັນຢູ່ພາກລຸ່ມ. ດຽວນີ້ເຮົາຍ່າງຂຶ້ນມາພາກເທິງ ກໍຖືວ່າສູງເຕີບເນາະ. ວ້າວ ງາມຫຼາຍ ງາມຫຼາຍ. ສຳລັບຜູ້ໃດທີ່ວ່າປີນຂຶ້ນມາເຖິງຈຸດໆນີ້ໄດ້ ຖືວ່າເກັ່ງຫຼາຍເນາະ. ນີ້ຄືບັນຍາກາດຢູ່ເບື້ອງລຸ່ມ. ຍັງບໍ່ທັນຮອດວ່ານີ້ນະ ບໍ່ໄດ້ປາຍເພິ່ນນະ. ດຽວນີ້ຈະຖືທຸງລາວມາຢູ່ບໍ່? ຈະຄືບໍ່ຖື ຈະພາດໄດ້ຈັ່ງໃດ? ເບິ່ງການເດີນທາງ ການແຕ່ງຕົວໃນການເດີນທາງ ເກີບ. ຜູ້ໃດມີນ້ຳກິນ ແກງມາແດ່. ບໍລິເວນຜາເງິນ. ຕອນນີ້ພວກເຮົາກໍຢູ່ເທິງຍອດຜາເງິນ. ຢູ່ຂາຫງາຍຫຼັງເດີ ຊິບອກໃຫ້. ອັນນີ້ຄືໂສມໜ້າຜູ້ໂຊກຮ້າຍ ຜູ້ໂຊກດີທີ່ວ່າໄດ້ປີນຜາເງິນ ຜູ້ພິຊິດຜາເງິນເນາະ. ກວ່າຈະຂຶ້ນມາໄດ້ນີ້ນະ ບໍ່ແມ່ນເລື່ອງງ່າຍໆ ຕ້ອງມີຄວາມແຂງແຮງເນາະ ມີໃຈສູ້ ມີຄວາມອົດທົນສູງ. ວິວງາມກໍແລກມາດ້ວຍຄວາມຫຍຸ້ງຍາກລຳບາກເຕີບໜຶ່ງ. ຄວັນໄຟເຕັມທີບເລີຍ ສົງໄສວ່າໄຟໄໝ້ພູຕອນ.